ກາບສະບາຍດີ ແລະ ສະຫວັດດີເຈົ້າພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງ. ສາວໝີກະກັບມາເຊໂນລອບນີ້ພີ່ນ້ອງ ກະມີຂ່າວດີເນາະ. ແມ່ນແລ້ວ. ກະຄືມາຈັດຕຽມງານແຕ່ງນ້ອງສຸກພີ່ນ້ອງ. ກະເຮົາກະຈັດຕຽມສະຖານທີ່ມາເນີນໆແລ້ວເນາະພີ່ນ້ອງ, ທາງນ້ອງສາວ ແລ້ວກະທາງນ້ອງຊາຍ ເພິ່ນກະຈັດການປັບພື້ນທີ່ ປັບຫຍັງຊ່ອຍກັນເນາະ. ແລ້ວກະຊ່ວງນີ້ກະຕົກແຕ່ງໄຟພີ່ນ້ອງ, ໄຟອັນສະໜາມເນາະ ເດີ່ນທີ່ເຮົາຊິຕັ້ງໂຕະເນາະ. ແມ່ນແລ້ວ. ກະຄືອັນງານດອງນ້ອງສາວສຸກນີ້ນະພີ່ນ້ອງ ກະເໝາະເຈາະເລີຍ. ພໍດີເຮືອນສາວໝີກະແລ້ວທັນພໍດີເນາະ, ກະເລີຍໄດ້ຈັດຕຽມຢູ່ທີ່ບ້ານສາວໝີເລີຍ. ເພາະວ່າຫຍັງເນາະ, ເພາະວ່າສະດວກເລື່ອງຫ້ອງນ້ຳ ແລ້ວກະເລື່ອງນ້ຳເລື່ອງໄຟນະພີ່ນ້ອງ. ແມ່ນ ແລ້ວກະບ່ອນຈອດລົດ. ແມ່ນ ບ່ອນຈອດລົດພີ່ນ້ອງ ແບບກວ້າງພີ່ນ້ອງເອີຍ, ສະຖານທີ່ກະກວ້າງຂວາງເນາະ. ແມ່ນ ມັນສະດວກສະບາຍກວ່າພີ່ນ້ອງເອີຍ. ຄືຢູ່ເຮືອນພຸ້ນພັດຫ້ອງນ້ຳກະຍັງບໍ່ໄດ້ແລ້ວເນາະ, ຕ້ອງໄດ້ປັບປຸງໃໝ່ ແລ້ວກະ ແມ່ນ ສະຖານທີ່ມັນກະບໍ່ອຳນວຍຄວາມສະດວກຫັ້ນລະພີ່ນ້ອງ. ຂະໜາດບ້ານເອື້ອຍໝີນີ້ກວ້າງໄດ໋ນີ້. ແມ່ນ. ດຽວມື້ອື່ນນີ້ກະຍາດພີ່ນ້ອງເພິ່ນກະຊິມາຕຸ້ມໂຮມກັນ ກະຊິໄດ້ນອນຢູ່ທາງໃນນີ້ພີ່ນ້ອງ. ເຮືອນນັ້ນກະນອນ ແຕ່ວ່າເຮືອນນີ້ກະນອນຫັ້ນນະພີ່ນ້ອງ. ແມ່ນ ແບ່ງໆກັນພີ່ນ້ອງ ຍັງບໍ່ພໍກັນເນາະ. ແມ່ນ. ຂະໜາດເຮືອນເອື້ອຍໝີໃຫຍ່ເດ້ນີ້. ພໍມີງານມານີ້ພີ່ນ້ອງເອີຍ ເຮົາຮູ້ເລີຍວ່າ ໂອ້ ສະຖານທີ່ບ້ານເຮົາຄິດວ່າໃຫຍ່ ແຕ່ວ່າສຳລອງອັນຍາດກະແບບຫຼາຍຄົນເນາະ. ແມ່ນ. ມື້ອື່ນນີ້ແຫຼະພີ່ນ້ອງ, ມື້ອື່ນກະເປັນມື້ທີ່ຍາດທາງທ່າແຂກກະຊິເດີນທາງມາເນາະ ມາຊ່ອຍຈັດຕຽມຊ່ອຍກັນ ແລ້ວກະ ແມ່ນ ເຮົາກະໄດ້ຊ່ອຍກັນເຮັດນັ້ນເຮັດນີ້ເນາະ. ແມ່ນ. ແລ້ວກະທາງນ້ອງສຸກເພິ່ນກະໄປຊື້ຂອງ ຕອນນີ້ພີ່ນ້ອງເຂົ້າໃນເມືອງ ໄປຕະຫຼາດ ໄປຊື້ຂອງ ພວກເຄື່ອງປຸງ ພວກອັນຕຽມເຮັດອາຫານເນາະ. ແມ່ນ. ເຮັດກັບເຂົ້າ ແລ້ວກະຊື້ແນວຢູ່ແນວກິນໃຫ້ຍາດພີ່ນ້ອງເພິ່ນມາມື້ອື່ນນີ້ແຫຼະພີ່ນ້ອງ, ກະຕຽມອາຫົງອາຫານສູ່ເພິ່ນກິນເນາະ. ແມ່ນ. ພໍດີເພິ່ນມາມື້ອື່ນ ແລ້ວກະມາຕຸ້ມໂຮມກັນ ແລ້ວກະຕອນເຊົ້າວັນທີ 26 ກະຊິພາກັນກະກຽມຂອງຢູ່ຂອງກິນເພື່ອຕຽມຈັດງານເນາະພີ່ນ້ອງ. ແມ່ນ. ງານອັນນ້ອງສຸກມີເວລາໃດ ເລົ່າສູ່ພີ່ນ້ອງຟັງ. 3 ໂມງແລງ ກະຄືບາຍສີສູ່ຂວັນເນາະພີ່ນ້ອງ ຜູກແຂນ. ສ່ວນ 6 ໂມງແລງແມ່ນເປັນພິທີຮັບປະທານອາຫານສຳລັບແຂກເນາະພີ່ນ້ອງ. ແມ່ນ ປະມານນີ້ເລີຍພີ່ນ້ອງເອີຍເນາະ. ມື້ກີ້ນີ້ອັນສາວໝີກັບໂຕກຽວກະພາກັນຮັບໂຕະຕັ້ງເຕັນ ເພິ່ນເອົາມາສົ່ງ. ແມ່ນ. ນ້ອງສຸກເພິ່ນສັ່ງມາແຕ່ເມືອງເຊໂນພີ່ນ້ອງ. ແມ່ນ. ເພິ່ນກະເອົາມາສົ່ງແລ້ວ 40 ໂຕະ. ແມ່ນ. ແລ້ວກະເກົ້າອີ້ 320 ເກົ້າອີ້ເນາະ, ແລ້ວກະເປັນພວກໝໍ້ ພວກຈານ ພວກອັນໝໍ້ໃສ່ເຂົ້າປຸ້ນນະພີ່ນ້ອງ. ແມ່ນ. ກະໄດ້ເຊົ່າມາເນາະ ພວກເປັນພວກຈອງ. ບ່ວງມີບໍ່? ບ່ວງ ຈານທອງນະ. ຄືຍັງບໍ່ເຫັນ, ດຽວເຮົາຊິໄປນັບເບິ່ງເພື່ອຄວາມລະອຽດເນາະ. ແຕ່ວ່າຖ່າຍບິນໄວ້ແລ້ວ. ຄືບໍ່ເຫັນບ່ວງລະ? ມີບ່ວງສຳລັບຕັກກິນນີ້ນະ ຄືບໍ່ເຫັນ? ດຽວເຮົາຊິໄປເບິ່ງອີກເທື່ອໜຶ່ງກ່ອນເດີ. ຄືເພິ່ນຄືບໍ່ໄດ້ໃຫ້ນັບຊະ? ດຽວເບິ່ງກ່ອນພີ່ນ້ອງ. ຄືວ່າຍັງບໍ່ໄດ້ຍິນໃນຫູເດ້ວ່າມີບ່ວງ. ເຮົານັບເນາະ ໂຕກຽວເປັນຄົນນັບນຳເຂົາເຈົ້າ ຄືບໍ່ເຫັນວ່າມີບ່ວງສຳລັບຕັກກິນໃສ່ປາກ. ບໍ່ມີ, ດຽວເຮົາຊິທວງເພິ່ນ ເພາະວ່າສາວໝີຖ່າຍເປັນຄລິບໄວ້ເປັນຫຼັກຖານເບິດແລ້ວພີ່ນ້ອງ. ແລ້ວກະນ້ອງສຸກນີ້ສັ່ງມາສອງບ່ອນ, ບ່ອນໜຶ່ງນະເອົາມາຫາໂຕະຕັ້ງເຕັນສຳລັບໃຫ້ອັນແມ່ຄົວໂຊນອາຫານເຮັດກັບເຂົ້ານະພີ່ນ້ອງ. ແມ່ນ. ແລະໂຕນີ້ມັນຊິແພງກວ່າໂຕນີ້ຫັ້ນນະພີ່ນ້ອງ, ໂຕນີ້ຊິເປັນໂຕະຮັບແຂກແບບໃບໃຫຍ່ເລີຍເນາະ. ແມ່ນ. ຮັບແຂກໄດ້ໂຕະລະແປດທີ່ນັ່ງ. ແມ່ນ. ອາຫານກະມີເມນູອະໄລບ້າງເນາະ, ສາວໝີກະຟັງຄ່າວໆ ຍັງບໍ່ທັນໄດ້ອັນລົມກັນເປັນຈິງເປັນຈັງນະພີ່ນ້ອງ. ແບບມາກະຕ່າງຄົນກະຕ່າງມີວຽກພາກັນສະສາງ, ຄືນ້ອງສຸກກະບໍ່ໄດ້ຢູ່ບໍ່ໄດ້ເຊົາເລີຍເນາະ. ແມ່ນ. ໄປແລ່ນເອົານັ້ນເອົານີ້ພີ່ນ້ອງເອີຍ. ສາວໝີກະນີ້ແຫຼະ ມື້ອື່ນນີ້ກະຊິເລີ່ມນີ້ແຫຼະພີ່ນ້ອງ, ທຳຄວາມສະອາດບ້ານອີກລອບໜຶ່ງ, ປັດກວາດເຊັດຖູ ແລ້ວກະພວກເດີ່ນພວກຫຍັງເຮົາກະຊິມ້ຽນອີກໃນມື້ອື່ນນີ້ເນາະ. ປະມານນີ້ເລີຍພີ່ນ້ອງເອີຍ, ຈັ່ງໃດກະຝາກພີ່ນ້ອງຕິດຕາມຮັບຊົມຕອນຕໍ່ໄປເນາະ ວ່າເປັນຈັ່ງໃດນະພີ່ນ້ອງເອີຍ. ເພາະວ່າຫຍັງ? ເພາະວ່າຄອບຄົວເຮົານະ ກະຍັງບໍ່ໄດ້ຈັດງານດອງແບບເປັນພິທີຈິງຈັງອີ່ຫຍັງເນາະ. ຍັງບໍ່ເຄີຍຈັດເນາະ. ຄືນ້ອງສຸກນີ້ໄດ້ຈັດເປັນພິທີແບບພິທີໃຫຍ່ກວ່າໝູ່ວ່າຊັ້ນຊະ. ແບບເຮົາ ແຕ່ສາວໝີກັບເອື້ອຍນາງມີແຕ່ແບບພິທີພໍແຕ່ແລ້ວຮີດແລ້ວຄອງ. ອັນນີ້ຄືນ້ອງສຸກນີ້ຈັດຍິ່ງໃຫຍ່ກວ່າໝູ່ເລີຍໃນຄອບຄົວເຮົາເນາະ. ເປັນພິທີອັນຈັດງານແຕ່ງແບບລາວໆເລີຍເນາະ ພີ່ນ້ອງ, ງານແຕ່ງສາວສຸກເນາະ. ແມ່ນ. ກະແບບໄປ ປະເພນີຂອງລາວເລີຍ. ແມ່ນ ເຮັດກໍຄືຮອດຄົນເບິດບ້ານ ແລ້ວກະຮອດທັງຍາດຝ່າຍເຈົ້າບ່າວ ແລ້ວກະຮອດທັງໝູ່ຂອງສາວສຸກເນາະພີ່ນ້ອງ ຄືຮອດເບິດເລີຍ. ກໍປະມານ ໂຕະກະ 40 ຊຸດເນາະ ກະປະມານອັນ ຕັ່ງກະມີ 320 320 ກະຖືວ່າຫຼາຍເຕີບໄດ໋ພີ່ນ້ອງ ຄັນຊິເວົ້າແລ້ວກະ 200 ຊອງເນາະ ປະມານ 100 ຊອງ. ແມ່ນ ແລ້ວກະແບບເຮົາເລົ່າແດ່ຫັ້ນນະພີ່ນ້ອງ ແມ່ນ ປົນກັນເນາະ ເລົ່າປາກນຳ ແບບວ່າໃນບ້ານກະບາງຄົນກະເລົ່າເອົາ ບອກເອົາຫັ້ນນະພີ່ນ້ອງ. ແມ່ນ ແລ້ວກະບ່າວອ້າຍນ້ອງຊາຍກະຊິເດີນທາງມາເດ້ພີ່ນ້ອງ ມາຊ່ອຍ ນ້ອງສຸກກະໂທໄປຫາແລ້ວ ມາເດີ ວ່າມາໄວເດ້ ມາຕຽມຈັດຍົກໂຕະຍົກຫຍັງ ຂອງໜັກຂອງຫຍັງຫັ້ນນະພີ່ນ້ອງ. ໂອເຄ ໂອເຄ ເພິ່ນວ່າພີ່ນ້ອງເອີຍ ຟັງເບິ່ງເນາະ ເພິ່ນຊິເດີນທາງມາປະມານມື້ອື່ນພີ່ນ້ອງເອີຍ ມາຮອດພີ້ເນາະ. ໂຕະຕັ້ງເຕັນກະເພິ່ນໃຫ້ເຮົາກາງເອງເນາະພີ່ນ້ອງ ກາງໂຕະ ເພາະວ່າມັນບໍ່ມີເຕັນ ມັນກະສະບາຍຢູ່ໃດ໋ ກາງໂຕະ ແລ້ວກະເຊັດທຳຄວາມສະອາດຫັ້ນນະພີ່ນ້ອງ ແລ້ວກະມີແພປູໂຕະ ຜ້າອັນສວມເກົ້າອີ້ຫັ້ນນະພີ່ນ້ອງ. ເຮົາກະຊ່ອຍໆກັນ ກະໜ້າຊິແລ້ວໄວຢູ່ ເພາະວ່າໃຫ້ເຮົາກາງເອງກະດີໄດ໋ ເພາະວ່າເຮົາຈັ່ງໄດ້ຈັດໂຊນເປັນແຖວ ເປັນແຖວຖືກຫັ້ນນະ. ແມ່ນໆ ແລ້ວກະຄືງານນ້ອງສຸກນີ້ນະພີ່ນ້ອງ ເວົ້າແລ້ວກະຄ້າຍໆກັນກັບງານອັນສາວເທບ. ແມ່ນ ສາວເທບກະຜູກແຂນສູ່ຂວັນຕອນບ່າຍ 3 ໂມງ ແລ້ວກະຮັບປະທານອາຫານຊ່ວງ 6 ໂມງ ແຕ່ວ່າຂອງນ້ອງສຸກນີ້ຫາ ພາຍໃນວັນທີ 26 ນະ ຊິມີພິທີຂໍຕອນເຊົ້າພີ່ນ້ອງ ແລ້ວກະແຕ່ງຕອນແລງເນາະ ປະມານນີ້ເລີຍ. ເຮົາກະແບບວ່າຈັດຕຽມຂອງພີ່ນ້ອງເອີຍ ສຸດກຳລັງເນາະ ຊ່ອຍກັນພີ່ນ້ອງ ເພື່ອໃຫ້ງານນີ້ຜ່ານພົ້ນໄປໄດ້ດ້ວຍດີຫັ້ນນະເນາະ. ກະຮູ້ສຶກຕື່ນເຕັ້ນພີ່ນ້ອງເອີຍ ຈັກຊິເປັນຈັ່ງໃດເນາະ ກະກັງວົນວ່າ ຢາກໃຫ້ມັນອອກມາດີທີ່ສຸດ. ຄືນ້ອງສຸກຫະ ນອນກະບໍ່ຫຼັບນະພີ່ນ້ອງ ນອນບໍ່ຫຼັບແບບ ຢາກໃຫ້ມັນແບບ ບໍ່ວ່າເປັນງານໃຜ ຢາກໃຫ້ມັນອອກມາດີທີ່ສຸດ ແລ້ວກະໃຫ້ມັນແບບບໍ່ມີຫຍັງຂາດຫັ້ນນະພີ່ນ້ອງ. ຄືເພິ່ນໄປຕະຫຼາດ ເພິ່ນກະໂທມາ ໂທມາວ່າ ໂອ້ຍ ອັນເບິ່ງໃຫ້ເຮົາແດ່ ເຮົາຈົດໄວ້ນະ ອັນໃນປຶ້ມຫັ້ນນະ ວ່າຢ້ານມັນບໍ່ຄົບ ຖ່າຍມາໃຫ້ເຮົາແດ່ ເພິ່ນວ່າຢ້ານມັນບໍ່ຄົບ ຊື້ເຄື່ອງຊື້ຫຍັງ ກໍຊ່ອຍໆກັນນີ້ແຫຼະພີ່ນ້ອງເອີຍເນາະ. ງານກໍຖືວ່າເປັນງານໃຫຍ່ເດ້ ເຮົາກໍບໍ່ໄດ້ເຄີຍຈັດງານແຕ່ງຈັກເທື່ອຫັ້ນນະພີ່ນ້ອງ. ແມ່ນ ຄືເອື້ອຍໝີກໍເນາະ ມີແຕ່ເຮັດພິທີພໍແລ້ວຮີດ ຕະກີ້ກໍໄດ້ເນາະ ຍັງບໍ່ທັນໄດ້ເຮັດແບບພິທີແບບຍິ່ງໃຫຍ່ແບບນີ້. ອັນນີ້ຖືວ່າຍິ່ງໃຫຍ່ສຳລັບເຮົາແລ້ວເນາະ. ແມ່ນ ແຕ່ວ່າຖ້າໄປປຽບທຽບໃສ່ງານຂອງຄົນອື່ນນະ ຂອງສາວສຸກນີ້ເລັກນ້ອຍເດ້ພີ່ນ້ອງ ຈິບຈ້ອຍເດ້. ງານຂອງຄົນອື່ນນະ 100 ໂຕະຂຶ້ນໄປເນາະ. ຂອງນ້ອງສຸກນີ້ພຽງແຕ່ 40 ໂຕະ ກໍຖືວ່າເປັນງານນ້ອຍດຽວເນາະ. ກໍບໍ່ໄດ້ເຮັດໃຫຍ່ນະພີ່ນ້ອງ ສຳລັບຄົນອື່ນກໍຖືວ່າທຳມະດາ ເຮົາກໍບໍ່ໄດ້ອັນເຮັດຫຼູຫຼາ ແລ້ວກໍບໍ່ໄດ້ເຮັດໃຫຍ່ປານໃດ ຖ້າຊິເວົ້າແລ້ວກໍເນາະ ເຮັດຕາມຮີດຕາມຄອງພີ່ນ້ອງ. ແມ່ນ ຖ້ວຍບ່ວງຫຍັງເຮົາກໍຊິເອົາອອກມາຈັດມາລ້າງມາຫຍັງ. ມື້ອື່ນນີ້ກໍຍາດທາງທ່າແຂກເພິ່ນກໍຊິມາ ແລ້ວກໍຊ່ອຍກັນຫຼາຍຄົນຫຼາຍສ່ວນເນາະ. ມື້ອື່ນນີ້ແຫຼະຊິໄດ້ລ້າງຖ້ວຍລ້າງບ່ວງ. ແມ່ນ ໂຕທີ່ເພິ່ນເອົາມາໃຫ້ນະພີ່ນ້ອງ ມັນກໍມີຂີ້ຝຸ່ນຂີ້ຫຍັງເນາະ. ແມ່ນ ຂີ້ຝຸ່ນເກາະ ແລ້ວກະໂຕະຕັ້ງກັບວັນທີ 26 ຕອນເຊົ້າພຸ້ນແຫຼະ ເຮົາຈັ່ງຊິໄດ້ພາກັນເຊັດ ແລ້ວກະເອົາໄປກາງພີ່ນ້ອງ. ແມ່ນ ນີ້ເນາະ ສາວໝີກໍໄດ້ເລັ່ງມືພີ່ນ້ອງເອີຍເນາະ ທຳຄວາມສະອາດ ແລ້ວກະເລັ່ງຊ່າງເພິ່ນມາເຮັດໄຟເຮັດຫຍັງ ເຮັດຫ້ອງນ້ຳຫ້ອງໃນເນາະ ເດີນທໍ່ນ້ຳທໍ່ຫຍັງຄັກແນ່ເນາະ. ບັດນີ້ກະສຳເລັດພີ່ນ້ອງເອີຍ ຍັງເຫຼືອແຕ່ລໍຜູ້ຮັບເໝົາຄົນເກົ່າເພິ່ນມາຮື້ຫຼັງຄາ ປ່ຽນຫຼັງຄາໃໝ່ເນາະ. ກະສາວໝີທັກໄປຫາເພິ່ນ ເພິ່ນຍັງບໍ່ທັນໃຫ້ຄຳຕອບພີ່ນ້ອງ ກໍເລີຍລໍປະມານຊ່ວງຕົ້ນເດືອນມົກກະລາເນາະ ປີໃໝ່ພຸ້ນລະເນາະ ວ່າເພິ່ນຊິເຂົ້າມາມື້ໃດ. ຖ້າເພິ່ນຊິເຂົ້າມາເຮັດ ເຮົາກໍຊິມາເບິ່ງມາເຝົ້ານຳເພິ່ນຄືເກົ່າເນາະພີ່ນ້ອງ ເບິ່ງຄວາມຄືບໜ້າຂອງຫຼັງຄາເນາະ ເພາະວ່າຫຼັງຄາເຮົາມັນກະຂີ້ຫຼາຍແຮງ. ແຕ່ກະເບິ່ງທາງລຸ່ມນີ້ກະໂອເຄ ເຮົາກະຄ່ອຍໆເຊັດ ຄ່ອຍໆເກັບ ກະຄືເຮືອນນີ້ແຫຼະພີ່ນ້ອງ ທາງຜູ້ຮັບເໝົາເຮັດກະບໍ່ໄດ້ລະອຽດໃດ໋. ສາວໝີຫາໄດ້ມານັ່ງເກັບມານັ່ງເຊາະເບິດທຸກຢ່າງ ຄືສີນີ້ ສີຕາມພື້ນເຮືອນນີ້ ສາວໝີນັ່ງເຊາະໄປເທື່ອລະແຜ່ນ ເທື່ອລະແຜ່ນ ເທື່ອລະແຜ່ນພີ່ນ້ອງ ທົ່ວເບິດເລີຍ ທັງຫ້ອງນອນ ທັງຫ້ອງໂຖງ ສີທີ່ມັນເປັນເມັດນ້ອຍໆນະ ໂຕກ່ຽວ ແລ້ວກໍເປັນເມັດໃຫຍ່ນຳ ເຮົາກໍເຊາະ ເຊາະ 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 ແລ້ວກໍເຊັດ ເຊັດ ເຊັດ ແລ້ວກໍເປັນພວກຢາແນວ ຢາແນວທີ່ເພິ່ນຢາແລ້ວມັນບໍ່ລະອຽດ ເຮົາກໍໄປເຊາະ ເຊາະ ເຊາະ ເປັນເສດປູນເສດຫຍັງນະພີ່ນ້ອງ. ສາວໝີໄດ້ເກັບລາຍລະອຽດເອງເນາະ ເມື່ອຍພີ່ນ້ອງເອີຍ ເມື່ອຍແຮງ ກ່ຽວກັບອັນການທຳຄວາມສະອາດບ້ານເນາະ. ກະປານນີ້ເຮົາກະແລ້ວໄປຫຼາຍແລ້ວພີ່ນ້ອງ ກະຄ່ອຍໆເຮັດໄປເນາະ ປະມານນີ້ເລີຍເນາະ. ຕອນນີ້ກະລໍຖ້ານ້ອງໂໜ່ງກັບນ້ອງສຸກມາແຕ່ເມືອງພີ່ນ້ອງ. ເຮົາຢູ່ເຮົາກະເຮັດນັ້ນເຮັດນີ້ ລ້າງຖ້ວຍລ້າງບ່ວງ ປັດກວາດເຮືອນຊານຖ້ານະພີ່ນ້ອງ ແຕ່ວ່າເຮົາກະເຮັດໄປທຸກມື້ເນາະ. ຕັ້ງແຕ່ເປັນທິດແລ້ວເດ້ພີ່ນ້ອງ. ມື້ອື່ນ ທາງນ້ອງໆເພິ່ນກະປັດກວາດ ຈູດຂະຍົງຂະຫຍະຮຽບຮ້ອຍ ແລ້ວກະເຮັດອັນນັ້ນ ໄຟອັນນັ້ນນະ ໄຟຕະກຽງພີ່ນ້ອງເອີຍ. ນ້ອງນົງກັບນ້ອງໂຕກຽວພາກັນເຮັດ ແລ້ວກະພາກັນປັກລົງດິນຮຽບຮ້ອຍແລ້ວພີ່ນ້ອງເນາະ. ກະຊ່ອຍກັນຈັດຄົນລະໄມ້ຄົນລະມືເນາະ ຊ່ອຍກັນສຸດກຳລັງ. ຄືນ້ອງໂຕກຽວນີ້ກະຊ່ອຍນັບເຄື່ອງທີ່ເພິ່ນເອົາມາສົ່ງຫັ້ນນະພີ່ນ້ອງ ກະຊ່ອຍໆກັນເນາະ. ໄປມາດຸຂະໜາດເລີຍຊ່ວງນີ້ເນາະ. ສາວມີກໍເມື່ອຍເດ້ພີ່ນ້ອງເອີຍ ຊ່ວງນີ້ກະເມື່ອຍ ຄົນຮູ້ຈັກຫັ້ນນະ ຄົນທີ່ເພິ່ນຮູ້ຈັກເຮົາ ໄປໃສເພິ່ນກະ ອ້າວ ຄືຈ່ອຍແທ້ ຄືດຳແທ້. ບາງເທື່ອກໍເຟວໄດ້ວ່າ ໂອ້ຍ ຄັນເຮົາເລືອກໄດ້ ເຮົາກໍຢາກອ້ວນພີດີງາມຫັ້ນແຫຼະເນາະ. ເມື່ອຍນຳເຮືອນນີ້ແຫຼະພີ່ນ້ອງເອີຍ ເມື່ອຍທັງກາຍທັງໃຈເອີຍມີ. ແມ່ນພີ່ນ້ອງເອີຍ ເມື່ອຍນຳເຮືອນນີ້ ລະອຽດ ແລ້ວກໍເຮົາກໍໄດ້ມາເກັບລາຍລະອຽດອີກ ແຮງເມື່ອຍ. ກັບອັນຄືຄອກລົດຫັ້ນແຫຼະພີ່ນ້ອງ ສາວມີກະເຊາະເສດປູນກະຍັງບໍ່ໄດ້ອັນນັ້ນປານໃດເນາະ. ກະບໍ່ແມ່ນວ່າຊິເອົາລະອຽດສຸດ ສາວມີກະເນາະ ມີແຕ່ເຊາະເພື່ອວ່າເວລາເຮົາລົງແລັກສະແລັກ ແລ້ວກະມັນຈະງາມແດ່ຫັ້ນນະ. ຄັນສົມມຸດວ່າປູນຕິດ ເປັນຄາບປູນຕິດຫຼາຍເນາະ ເປັນເສດປູນອີ່ຫຍັງຫຼາຍ ມັນກະບໍ່ງາມ ກະເລີຍໄດ້ເຊາະໄດ້ເກັບ ບໍ່ເຖິງຂັ້ນວ່າຊິເອົາອອກ 100% ນະພີ່ນ້ອງ. ສາວມີກະຊິຄ່ອຍໆເກັບໄປເນາະ ກະເສຍດາຍຢູ່ວ່າ ໂອ້ຍ ເສຍດາຍ ຍັງບໍ່ໄດ້ລົງສີໃນຊ່ວງອັນງານແຕ່ງນ້ອງສຸກນີ້ພີ່ນ້ອງ. ບາງເທື່ອຢາກໃຫ້ມັນຈົບມັນງາມ ຕອນນີ້ມັນກະບໍ່ຢາກລະອຽດປານໃດ ແລ້ວມັນກະໂຕນປູນແດ່ເນາະ ແຕ່ກະດີໄດ໋ພີ່ນ້ອງເອີຍ. ສາວມີເຫັນປະໂຫຍດແລ້ວ ຕອນນີ້ກໍຄືໄດ້ເກັບຂອງ ເກັບຂອງທີ່ຕຽມງານນ້ອງສຸກນີ້ເຕັມເລີຍຕອນນີ້ ເກັບຖ້ວຍເກັບບ່ວງພີ່ນ້ອງເອີຍ ເກັບຖ້ວຍເກັບບ່ວງ ເກັບສາລະພັດເລີຍຢູ່ຫັ້ນເນາະ. ຄືສາວມີເອີ້ນວ່າຫ້ອງເກັບຂອງ ກໍເປັນຫ້ອງເກັບຂອງອີ່ຫຼີເລີຍຕອນນີ້. ແລ້ວກະແມ່ເພິ່ນມັກເອີ້ນວ່າຄອກລົດ ຄອກລົດກໍຄືເຮົາເອົາມໍເຕີໄຊເຂົ້າໄປຈອດໄດ້ພີ່ນ້ອງ ກາງຄືນນະ ເອົາເຂົ້າໄປຈອດແລ້ວກໍເກັບຂອງຫຍັງເຕັມເລີຍເນາະ. ມີແຕ່ລໍໃຫ້ງານນ້ອງສຸກແລ້ວ ແລ້ວກະສາວມີມາລອບໜ້າ ຈັ່ງຊິມາເກັບລາຍລະອຽດອີກ ແລ້ວກະຈັ່ງຊິລົງແລັກເກີ ແລ້ວກະທາສີຂາວລອງປູນນະພີ່ນ້ອງ. ຄ່ອຍໆເຮັດໄປເນາະ ເພາະວ່າມັນບໍ່ທັນພີ່ນ້ອງ ມັນກະແບບຢາກເລັ່ງແດ່ຊ່ວງນີ້ກໍດີເນາະ. ສາວມີກໍຢາກຊ່ອຍນ້ອງສຸກເຕັມທີ່ເລີຍ ທັງສະຖານທີ່ບ້ານອີ່ຫຍັງກະເຕັມທີ່ເລີຍເນາະພີ່ນ້ອງ ໃນງານນີ້ເນາະ. ປະມານນີ້ລະເນາະ ມາເລົ່າສູ່ພີ່ນ້ອງຟັງພີ່ນ້ອງ ແລ້ວກະສາວມີຈັ່ງຊິຖ່າຍທອດພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງເນາະ. ຈັ່ງໃດກໍຝາກພີ່ນ້ອງກົດໄລ ກົດຕິດຕາມໃຫ້ກຳລັງໃຈຄອບຄົວສາວລາວເຊໂນຄືເກົ່າເດີພີ່ນ້ອງ. ແລ້ວກະສຳລັບພີ່ໆ FC ທ່ານໃດທີ່ວ່າຮັກແພງນ້ອງສຸກເນາະ ຢາກຮ່ວມຜູກແຂນອວຍພອນໃນງານດອງນ້ອງສຸກ ກໍສາມາດທັກມາຫາສາວມີໄດ້ເນາະພີ່ນ້ອງ ແລ້ວກະຮ່ວມໂອນມາທາງບັນຊີສາວມີກໍໄດ້ເດີພີ່ນ້ອງ. ສຳລັບພີ່ນ້ອງທີ່ວ່າຮັກແພງເນາະ ແລ້ວກະໄດ້ຕິດຕາມນ້ອງສຸກມາຕັ້ງແຕ່ດົນພຸ້ນລະພີ່ນ້ອງ. ຕອນນີ້ກໍຮອດເວລາ ເຖິງເວລາແລ້ວເນາະ ເຖິງເວລາແບບອອກເຮືອນແລ້ວຕອນນີ້ເນາະ ກໍຄືອາຍຸກໍບໍ່ແມ່ນນ້ອຍໆແລ້ວນະພີ່ນ້ອງ. ຈັ່ງໃດກໍເດີນທາງມາຮອດຈຸດນີ້ຈົນໄດ້ເນາະ. ສາວມີກໍຢາກໃຫ້ພີ່ນ້ອງເນາະ ຮັກແພງ ແລ້ວກະເມດຕາທາງນ້ອງສຸກຄືເກົ່າເດີພີ່ນ້ອງ. ຈັ່ງໃດກໍຊ່ອຍເບິ່ງຄລິບໃຫ້ນ້ອງໆແດ່ເດີພີ່ນ້ອງ. ສາວມີກໍຢາກໃຫ້ນ້ອງເພິ່ນໄດ້ເຮັດຢູທູບ ຍອດວິວແບບພໍໄດ້ລ້ຽງຊີບຕໍ່ໄປເນາະ. ເພາະວ່າຫຍັງ ເພາະວ່າທາງເຮົາກະແບບວ່າບໍ່ຢາກໃຫ້ກະຈາຍກັນໄປໄກກັນຫັ້ນນະພີ່ນ້ອງ. ຢາກໃຫ້ແບບຢູທູບຍັງພໍໄດ້ຢາກໄດ້ກິນຢູ່ວ່າຊັ້ນຊະ. ບາງເທື່ອກໍຄຶດຫຼາຍພີ່ນ້ອງ ສາວມີກໍຄຶດເປັນຫ່ວງນ້ອງໆ ກໍຄືທາງນ້ອງໂໜງຫັ້ນແຫຼະເນາະ ກໍຊິໄປກຸງເທບແລ້ວ ກໍຄືທາງຢູທູບນະ ເພິ່ນໃຫ້ຄ່າອັນໂຄສະນາກໍບໍ່ຄ່ອຍຫຼາຍແລ້ວເນາະ ແບບຄ່າໃຊ້ຈ່າຍເພິ່ນຫຼາຍ ທາງນ້ອງໆກໍເລີຍໄດ້ຈຳໃຈວ່ານ້ອງໂໜງຊິໄດ້ໄປເຮັດງານກຸງເທບ ໂຕກຽວ ບັດນີ້ຊິຖ່າຍຄລິບແບບໃດຫັ້ນນະພີ່ນ້ອງ ກໍຍັງຄິດຢູ່ເນາະ. ສາວມີກໍຖ້າເບິ່ງຢູ່ວ່ານ້ອງໂຕກຽວຊິມີວິທີການດຳເນີນໄປແບບໃດເນາະພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງໂຕກຽວແດ່ເດີພີ່ນ້ອງ. ເບິ່ງໂຄສະນາໃຫ້ທາງນ້ອງໆກັບສາວມີເບິດທຸກຊ່ອງຫັ້ນແຫຼະເນາະພີ່ນ້ອງ. ສຳລັບຄລິບນີ້ກະຂໍລາໄປກ່ອນພີ່ນ້ອງ ພົບພໍ້ກັນໃນຄລິບຕໍ່ໄປເນາະ. ສະບາຍດີ ບາຍ.